ກຳລັງເລີ່ມຕະແປງນານຜັກ. ເຂົ້າມາພີ້ລະ. ສະບາຍດີແມ່ເຖົ້າ. ເຈົ້າເຮັດຫຍັງກິນບໍ່ໄດ້ຊ້ຳ ຄ່ຳ ຄ່ຳ ມັນຄ່ຳແລ້ວ. ແມ່ນ ກຳລັງເຮັດຢູ່ ກຳລັງຂົນເສດບລັອກນີ້ນະ ເກັບມານຳໝູ່ນີ້ແລ້ວ ແລ້ວກໍມາເຮັດ ເຮັດໄຂ່. ໂດຍ. ກໍງາມຢູ່ໃດ໋. ນີ້ເຮົາໄດ້ໄປເລີຍເຮົາ ໄດ້ຫົດເທື່ອລະ ເຊາະເທື່ອລະໜ້ອຍນະ. ເຊາະເທື່ອລະໜ້ອຍບໍ? ງາມ ງາມ ເທື່ອລະໜ້ອຍ ໂບຍໜຶ່ງສອງຖົງ. ກໍໄດ້ເກັບກິນແລ້ວ ກໍຊິເອົາດິນບລັອກ ເສດດິນບລັອກ ແລະ ເກັບເອົານຳໝູ່ນີ້ແຫຼະ ກໍຫາຂົນຂີ້ດິນມາໃສ່. ຂົນຂີ້ດິນໃສ່ນຳ ເອົາໄປເປັນປູນຂີ້ດິນກໍໄດ້ ເຫັນຜັກເຈົ້າງາມບໍ່? ງາມຄັກອີ່ຫຼີຜັກແມ່ເຖົ້າ. ຝົນມັນກໍໄດ້ຢາຕົກເນາະ ມັນນ້ຳມັນໄຫຼໄປ. ກໍລະອ່ອນ. ໂດຍ ໂດຍ ປະມານຄ່ຳກ່ອນແມ່ເຖົ້າເອີຍ. ມາແຕ່ດິນໃໝ່ບໍ່ແມ່ເຖົ້າ? ໄປແລ້ວ ມາແຕ່ນີ້. ເຮັດໄຮ່ນາມາ. ເນາະ ເຮັດນານຜັກ ເຈົ້າເຮັດແລ້ວແລ້ວຂອງເຈົ້ານະ? ຮະ? ເຈົ້າເຮັດແລ້ວແລ້ວນານຜັກນະ? ນານຜັກນະ? ເຮົາຫາໄດ້ເຄື່ອງຫຍ້າແລ້ວ. ມື້ນີ້ກໍ ຖືກກິນອັນນີ້ ແລ້ວກໍຊິປູກຜັກຄືກັນ ພໍໄດ້ເກັບກິນ. ໄດ້ຫຍັງກິນແລງ? ເຮົານະ ມີແຕ່ໄຂ່ເດີ ໄຂ່. ພໍ່ເຖົ້າຄູນໃກ້ຊິມາແລ້ວບໍ່? ເພາະວ່າຍັງເຫຼືອເຂົ້າປະມານສີ່ຫ້າໄຮ່. ສີ່ຫ້າໄຮ່. ຍັງເຫຼືອເຂົ້າຢູ່ສີ່ຫ້າໄຮ່ ລາວຍັງບໍ່ໄດ້ກ່ຽວ. ລາວກໍມາແລ້ວ. ໃຊ່ ກໍຫົດໃຫ້ມັນຊຸ່ມແດ່ ແລ້ວກໍຊິເອົາບລັອກລຽງ ເອົາເສດບລັອກລຽງເອົາ ເອົາກ້ອນຂີ້ຫີນລຽງເອົາກໍໄດ້. ຂອງແມ່ເຖົ້າງາມແລ້ວ ຂອງແມ່ເຖົ້າ. ຫຼານເຂີຍເດ້ ບໍ່ຫົດໃຫ້ບໍ່ຊັ້ນນະ. ຫົດຕຽມໃຫ້ມັນຊຸ່ມ ແລ້ວກໍເອົາດິນບລັອກລົງລຽງໃສ່. ອັນນີ້ພວກຊິໄຄ ບ່າວຈະໝ່ຳປູກໜ້າຝົນ. າດກໍເລີ່ມເຢັນລະ. ມື້ນີ້ບ່າວຈຳໝ່ຳຢູ່ບ້ານ ສາວລາວໃຫຍ່ໄປຂາຍໂຣຕີກັບຫຼານ ໂຣຕີໂລດຽວ ສາວລາວໃຫຍ່ປັ້ນແປ້ງໂລດຽວ. ຫົດໃຫ້ມັນຊຸ່ມແລ້ວ ເຮົາກໍຂຸດເອົາບລັອກ ເອົາເສດບລັອກລຽນ ນີ້ເສດບລັອກຕົວນີ້ ເຮົາຈະໝ່ຳຫົດຫົວຊິງໄຄ. ຄ່ອຍຄ່ຳລົງແລງແລ້ວ ໂຕໂນ່ເພິ່ນກໍຢູ່ນຳ ວັນສຸກໜ້າຈະໄປເອົາໂຕໂນ່ ໂຕໂນ່ມາຫຼິ້ນ ສຸກເສົາ ຕອນແລງວັນສຸກ. ມັນຄ່ຳແລ້ວນະ ມື້ອື່ນ ມື້ອື່ນ ຕົວ ມັນນອນ. ເຄ ພໍ່ແມ່ພີ່ນ້ອງ ມາຮອດນີ້ ບ່າວຈາມ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈາມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈາມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ຊື້ໄດ້ຂາຍໝານ, ເຮັດທຸລະກິດແນວໃດ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈາມ່ຳ ແມ່ເຖົ້າຄຳແດ່ເດີ. ຝາກກົດຕິດຕາມ, ກົດໄລ ກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈາມ່ຳ. ບ່າວຈາມ່ຳຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອ້ຍ ແມ່ເຖົ້າເພິ່ນກະແນມເຫັນຕູບແມ່ເຖົ້າ. ເພິ່ນມາເອົາໄຟສາຍ, ບ່າວຈາມ່ຳວ່າຊິຍ່າງໄປພໍດີ ເພິ່ນເກືອໄກ່ ເພິ່ນມາເອົາເລີຍ, ເພິ່ນສາກໄຟສາຍ. ເຈີກັນຄລິບໜ້າ, ບາຍບາຍ ພໍ່ແມ່ພີ່ນ້ອງ.